ເອົາພື້ນນະເພິ່ນ ເອົາມາເບິ່ງດູຫັ້ນ ເອົາມາເບິ່ງ ເອົາມາເບິ່ງ ເອົາເບິ່ງນີ້ ນີ້ ເພິ່ນຈະໃຫ້ຂຶ້ນເຄື່ອງໄດ້ບໍ່ ຈັກໂລນີ້? ເຮັດໄດ້ ປະມານໂລນະອາຈານ ຕ້ອງເກີນ 20 ໂລ ໂລນະ ຖ້າເກີນເຮົາຄິດ ໂລນເຮັດຈັ່ງໃດວ່າ ໂລນເຮັດໄດ້ບໍ່? ຮະ? ໂລນເຮັດຈັ່ງໃດໂລນນະ? ກໍນີ້ນະໂລນ ຖ້າມັນເກີນກໍໂລນ ໂລນຄືມັນຊົ່ງນ້ຳໜັກ ເອີ້ນໂລນ ອໍ ເອົາໄປຊົ່ງນ້ຳໜັກ ກໍຊິຄິດມັນເກີນ ກໍຄິດເງິນໄປ ຄິດເງິນ ໃສ່ແຕ່ເຄື່ອງບໍ່? ແພງ ພວກຂ້ອຍ ໝູ່ຝາກມາ 1,900 ຄ່າຝາກຄ່າເຄື່ອງນະ ອໍ ຝາກມາເສັ້ນເຂົ້າປຽກນະ ພໍດີແມ່ນຊິ ຖ້າມັດທະຍົມນະ ໜັກປານໃດ ຢ້ານ 1,900 ກໍ 15 ໂລ ນັ້ນແຫຼະ ບໍ່ຍອມ ຍັງບໍ່ຮອດ ຈິງໆ ອາຈານກໍຖືຂຶ້ນໄປເລີຍ ຢ່າບໍ່ຕ້ອງໄປສັ່ງ ຖືຂຶ້ນໄປເລີຍ ເພາະວ່າ ໂອ້ ເພື່ອນ ກໍຖືຂຶ້ນໄປກັນ ເມືອງທອງບໍ່ນີ້ ໂຕເຊຍເມືອງທອງເຮົາເນາະ ບໍ່ ເຮົາຊື້ຊື່ໆ ແຕ່ຕອນນີ້ຍຸກນີ້ບຸລີລັມໄດ້ດັງເພື່ອນ ເຂົ້າຮອບແປດທີມເລີຍເດ້ ເຮົາຢາກໄດ້ສີອັນ ສີແດງຊື່ໆ ເຮົາມັກສີແດງ ເຮົານະ ອໍ ໃຈເຮົານະ ບຸລີລັມເຂົ້າຮອບແປດທີມນະ ເຈົ້າຂອງກໍຊິມັກ ແຕ່ຄົນ ແດງ ຄົນຕົວມັກ ແດງອາເຊນອນເດ້ ກໍເຮົາ ບໍ່ແລ້ວ ເຮົາຊິໄປມັກຈັ່ງໃດ ກໍຕ້ອງ ສົມມຸດວ່າຄົນໃດມັນຕົວ ເພື່ອນ ຮະ ໄອ້ໂຮງຮຽນເຂົາບຸລີລັມໄດ້ເຂົາໃສ່ໃຫ້ໄດ ທີ່ເຮົາຈະເອົາໄປໃຫ້ນີ້ ເຮົາເອົາເມືອງທອງໄປຖົມ ລີໂລ ລີໂວ ໄທລີກ ຢາມາຮະ ພີ່ນ້ອງ ອັນນີ້ບ່າວຕົ້ນເພິ່ນຊິຊື້ມາໃຫ້ກັບນ້ອງໆ ນັກຮຽນເດ້ ແບບວ່າແຈກເນາະທຸກຄົນ ແບບວ່າເອົາໄປໃຫ້ສະໜັບສະໜູນ ບໍ່ແມ່ນວ່າ ສະໜັບສະໜູນໃຫ້ໂອກາດເດັກນ້ອຍ ສະໜັບສະໜູນໃຫ້ໂອກາດເດັກນ້ອຍ ເພາະວ່າຕອນບ່າວຕົ້ນຍັງນ້ອຍ ແລ້ວຈະເຕະບານນີ້ກໍ ໂອ້ຍ ຈະຊອບເບິ່ງແຕ່ຄູແລ້ວ ມື້ໃດເພິ່ນຊິເປີດປະຕູຫ້ອງການໃຫ້ເທື່ອເດ້ ຊາວບ້ານເອົາມາໃຫ້ເຕະເດ້ ແມ່ນ ດ້ວຍຄວາມທີ່ວ່າບ່າວຕົ້ນນີ້ມັກອາເຊນອນພີ່ນ້ອງ ເພິ່ນມັກສີແດງ ກໍເລີຍຢູ່ເມືອງໄທສະໂມສອນດັງກໍມີບຸລີລັມກັບເມືອງທອງເນາະ ບ່າວຕົ້ນກໍເລີຍເອົາເມືອງທອງ ຢ່າງນ້ອຍກໍ ອັນນີ້ກໍຢ່າງນ້ອຍກໍໂລໂກ້ຄ້າຍໆເດ້ເພິ່ນເນາະ ຄ້າຍໆເດ້ ຄ້າຍໆເດ້ ແຕ່ສຳລັບເຮົາກໍເມືອງໄທເຮົາເຊຍມາກ່ອນ ກໍຍອມຮັບວ່າເຊຍເມືອງທອງ ແຕ່ຄູ່ມື້ນີ້ມັນປ່ຽນໃຈເພາະຫຍັງ ບຸລີລັມເກັ່ງແຮງ ເກັ່ງແຮງ AFC ລີກເຂົ້າໄປຮອບແປດທີມແລ້ວ ຖືວ່າເປັນໜຶ່ງດຽວໃນອາຊຽນເລີຍເດ້ ແລ້ວກໍເວົ້າເລື່ອງນີ້ເນາະ ກໍຫວັງວ່າເດັກນ້ອຍບ້ານເຮົາກໍຊິແນມເຫັນ ຄືສະໂມສອນກັນປະເທດໄທເນາະ ບໍ່ໂບເນາະ ຖືວ່າໃນເລື່ອງຂອງຟຸດບອນນະ ຖືວ່າໃນບ້ານເຮົາເອງເຮົາກໍບໍ່ຄ່ອຍຮູ້ນະ ຍອມຮັບ ອາດຈະບໍ່ໄດ້ໂດ່ງດັງ ແຕ່ກໍຢ່າລືມວ່າເຮົາກໍເບິ່ງ ເຮົາກໍໄດ້ເຫັນນະເພິ່ນເນາະ ຟຸດບອນ ບັດໄປຂອງເດັກປະຖົມນີ້ຊະ ຊິໄປຊື້ຢູ່ພຸ້ນ ຊິໄປຊື້ຢູ່ນະຄອນພະນົມ ຊື້ຢູ່ນະຄອນພະນົມ ຊິຊື້ຢູ່ນະຄອນພະນົມ ຊິຊື້ເອົາ ເອົາບຸລີລັມ ຫຼືເມືອງທອງເພິ່ນ ກໍຊິເອົາແບບຄ້າຍໆກັນ ສີແດງນີ້ແຫຼະ ເອົາຊຸດດຽວກັນເລີຍເນາະ ມັນແບບເຂົ້າໂຮງຮຽນດຽວກັນເດ້ ເອົາໂຮງຮຽນດຽວກັນ ຖ້າມັນຂາດເຫຼືອໃດກໍວ່າກັນ ເອົາເປັນບອນພ້ອມ ບອນພ້ອມ ຢ້ານວ່າເນາະ ບັດລູກເຮົາໃຫຍ່ ນັກກິລາຊຸມນີ້ໄດ້ເປັນພະນັກງານ ຫຼືວ່າໄດ້ເຮັດງານດີໆ ຫຼືວ່າມາປະເທດໄທ ຫຼືວ່າມາປະເທດໄທ ມາປະເທດໄທ ສົມມຸດລູກເຮົາເຂົ້າໂຮງຮຽນຢູ່ບ້ານ ພວກນີ້ຊິໄດ້ຊື້ຊຸດໄປໃຫ້ລູກເຮົາອີກຈັ່ງຊີ້ນະ ຫຼືບໍ່ກະ ຕໍ່ໄປຊັ້ນນະ ຫຼືບໍ່ກະໂຕຊຸມເຮົາເຖົ້າແລ້ວເນາະ ຕ້ອງມາຢູ່ບ້ານແຫຼະ ລູກໂຕກໍຢູ່ບ້ານເນາະ ວັນໜຶ່ງກໍຢາກມາເຮັດງານ ບາງເທື່ອເດັກນ້ອຍລຸ້ນນີ້ເພິ່ນມາເຮັດງານຢູ່ໄທກໍມີເດ້ ເຮົາຝາກລູກນຳອີກ ໃຫ້ລູກເຮົາອີກ ນັ້ນແຫຼະ ໝູນວຽນກັນໄປນັ້ນນະ ນັ້ນແຫຼະທຸກຄົນ ກໍຄືວ່າ ອັນນີ້ບໍ່ແມ່ນວ່າອັນນັ້ນເນາະ ບໍ່ແມ່ນວ່າຊຸມເຮົາວ່າໄປເຮັດບຸນ ຫຼື ຮັບບໍລິຈາກຫຍັງນະ ຄືເຮົາເຮັດກັນດ້ວຍໃຈ ສາມສີ່ຫ້າ ສາມສີ່ຄົນ ຫ້າຄົນເຮົານີ້ແຫຼະ ເຮັດດ້ວຍໃຈກໍສ່ຳຊິມີເນາະ ສ່ຳຊິມີ ເອົາສ່ຳຊິມີກ່ອນ ເຂົາວ່າ ຖາມວ່າເດັກນ້ອຍບ້ານນອກເຂົາກໍພູມໃຈແລ້ວ ສຸດໆ ເພື່ອນ ສຸດໆ ໃຫ້ເສື້ອໃໝ່ ຕອນເຮົາຮຽນໜັງສືເພື່ອນ ເຮົາຮຽນໜັງສືອະ ມີຄົນເອົາໄປແຈກເນາະ ຊຸດກິລານີ້ ເຮົາບໍ່ໄດ້ເປັນນັກກິລານຳໝູ່ນະ ເຮົາເຫັນໝູ່ເຮົານະໄຫ້ ໄຫ້ ເຂົາມອບໃຫ້ ເພາະເຂົາໃຫ້ເລີຍເດ້ ເຂົາຈະໃຫ້ເລີຍ ເຂົາຈະໃສ່ປຸບນີ້ ເຂົາເກັບໄວ້ເລີຍນະ ຊັກ ໄປຊັກເກັບໄວ້ເລີຍນະ ເສື້ອຜ້າເຂົາຈະບໍ່ໃສ່ເລີຍນະ ຊຸດກິລາເຂົານີ້ ອັນນີ້ເສື້ອຜ້າ ເສື້ອຜ້າ ມັນເປັນການເຮັດບຸນຫຼືບໍ່ແຊມ? ບໍ່ ເປັນການ ເປັນການສະໜັບສະໜູນ ສະໜັບສະໜູນ ຊັບພອດ ສະໜັບສະໜູນໃນສິ່ງທີ່ເຮົາຢາກໄດ້ ແຕ່ເຮົາບໍ່ເຄີຍໄດ້ ເຮົາຢາກໄດ້ ແມ່ນບໍ່? ເມື່ອກ່ອນເຮົາບໍ່ເຄີຍໄດ້ແມ່ນບໍ່? ຖ້າມີຄົນມາສະໜັບສະໜູນໃຫ້ເຮົານີ້ ມັນຍັງຊິມີຄຸນຄ່າຫຼາຍເດ້ ຕ້ອງຄິດແບບນັ້ນເດ້ ສະໜັບສະໜູນກັບເຮັດບຸນມັນຕ່າງກັນແມ່ນບໍ່? ມັນຕ່າງກັນເດ້ ຕ່າງກັນຢູ່ເດ້ ຄຳວ່າເຮັດບຸນນີ້ມັນຄືວ່າເຮົາຕ້ອງເອົາ ອັບຕົວເຮົາໃຫ້ສູງຂຶ້ນ ໂອ້ ອັບຕົວເຮົາສູງຂຶ້ນ ແລ້ວກໍຄ້າຍໆຄວາມຄິດສ່ວນຕົວນະ ແລ້ວເຮົາຄິດວ່າເຮົາມີ ແລ້ວໄປໃຫ້ເຂົາ ໂອ້ ແລ້ວສຳລັບຕົວເຮົາເອງ ເຮົາຄິດວ່າເຮົາເປັນຄົນບໍ່ມີເດ້ ແມ່ນໆ ເຮົາເປັນຄົນບໍ່ມີ ບໍ່ຕ້ອງຄິດ ເຮົາບໍ່ມີຈິງ ເຮົາສະໜັບສະໜູນ ແຕ່ວ່າຈັກແລ້ວ ແຕ່ວ່າຕົ້ນຄິດຈັ່ງໃດ ການເຮັດທຳບຸນ ການເຮັດທຳບຸນນີ້ຄືວ່າບ່າວຕົ້ນກໍແບບວ່າຈະຄ້າຍໆຄືກັນກັບອັນນີ້ ແຕ່ມັນກໍຄ້າຍຢູ່ ຄ້າຍຄືກັນ ຄ້າຍຢູ່ ອັນນີ້ຄືເຮົາໄປໃຫ້ເຂົານະ ເຮົາໄປໃຫ້ເຂົາ ແລ້ວເຮົາມີຄວາມສຸກ ບ່າວຕົ້ນຄິດວ່າຄວາມສຸກນັ້ນຄືບຸນ. ອໍ ກໍແມ່ນ ເປັນໄປໄດ້ຄືກັນ ເປັນໄປໄດ້ຄືກັນ. ຄືວ່າ ແມ່ນໆ ຖ້າວ່າເຮົາເຮັດບຸນແລ້ວເຮົາບໍ່ສະບາຍໃຈ ເຂົາບໍ່ໄດ້ຮ້ອງວ່າບຸນໄດ້ບາດນີ້ ເອີ້ນບາບ ເອີ້ນບາບໄດ້ບາດ. ກໍຄືກັນ ກໍຄື ກໍອາດຈະບໍ່ແມ່ນເປັນການ ບໍ່ແມ່ນບຸນໃນແບບການບໍລິຈາກເນາະ ເຮົາອາດຈະເຮັດບຸນຈາກຄວາມຮູ້ສຶກ ຈາກສິ່ງເລັກໆນ້ອຍໆທີ່ໃຫ້ ແຕ່ເຮົາບໍ່ໄດ້ເຮັດໃນນາມການບໍລິຈາກໃຫ້ແບບຫຼາຍໆ ເປັນແບບວ່າເປັນທານໃຫຍ່ໆ ເຮົາອາດຈະບໍ່ໄດ້ມີແບບນັ້ນເນາະເພື່ອນ ແລະກໍເຮົາອາດຈະບໍ່ໄດ້ລຽລາຍຈາກໃຜ ເຮົາ ເພື່ອນເຮົາຊວນກັນນະ ເພື່ອນເຮັດແນວນີ້ ເປັນການສຳລັບຊັບພອດ ແລະໃຫ້ໂອກາດເດັກນ້ອຍເນາະ ບ່າວໂບ້ ໃຫ້ໂອກາດເດັກນ້ອຍ ໃຫ້ເພື່ອເຂົາໄດ້ມີຊຸດໃສ່ ຖ້າວ່າຊຸດພໍ່ແມ່ເຂົາຊື້ໃຫ້ ກໍຊຸດໃຜຊຸດມັນແຫຼະ ຊິເຕະບອນກໍບອກຕົງເລີຍນະ ຢູ່ບ້ານນອກເຮົາ ມັນບໍ່ຄືກັນ ສີຄົນລະສີເລີຍ ກໍຄືວ່ານັບກັນເລີຍ ໜຶ່ງ ສອງ ສາມ ນັບຝັ່ງລະ 11 ເນາະ ກັບໝໍນີ້ກໍດຳແດງ ແລ້ວຄືເຮົາໃສ່ນີ້ແຫຼະ ແຕ່ເຮົາເຫັນຢູ່ ຢູ່ບ້ານ ແບ່ງເປັນສອງຝ່າຍຢູ່ ແຕ່ວ່າຊຸດບໍ່ຮູ້ຍາມສົ່ງຄືກັນ ຈຳໜ້າເອົາ ຈຳໜ້າເອົາ ຈຳໜ້າເອົາ. ອັນນີ້ຄືໂຮງຮຽນບ້ານນອກ ເລື່ອງຈິງນະ ເລື່ອງຈິງ ໂຮງຮຽນບ້ານນອກເປັນແນວນີ້ນະ ເລື່ອງຈິງ ເລື່ອງຈິງ. ບ້ານນອກໝາຍເຖິງບ້ານນອກບ້ານເຮົານະ ບໍ່ແມ່ນບ້ານນອກປະເທດໄທນະ ບ້ານນອກປະເທດໄທບໍ່ມີ ເພິ່ນມີຊຸດຂອງເພິ່ນນະ ຈະບອກໃຫ້ ມີຕາ ມີໂລໂກ້ຂອງໂຮງຮຽນນະ ແມ່ນໆໆ ໂຮງຮຽນປະເທດໄທນະ. ຄືຢູ່ປະເທດໄທເພິ່ນກໍບໍ່ອຶດຜູ້ສະໜັບສະໜູນ ແມ່ນ ໆ ຫຼາຍ ຜູ້ຫຼັກຜູ້ໃຫຍ່ເພິ່ນກໍສະໜັບສະໜູນຫຼາຍ ສະເພາະໄອ້ພາກລັດເພິ່ນກໍເຫຼືອແລ້ວ ມີພາກເອກະຊົນຕ່າງຫາກອີກ ແຕ່ເຮົານະກໍເຮັດດ້ວຍຄວາມທີ່ຕົວເອງເຄີຍ ມັນເຄີຍຂາດ ມັນກໍທຸກມື້ນີ້ບໍ່ໄດ້ວ່າມີດອກ ແຕ່ວ່າເຮົາອາດຈະຊື້ໃຫ້ໄດ້ເນາະເພື່ອນ ສ່ຳໜຶ່ງຫັ້ນນະ ແມ່ນໆ ແລ້ວກໍເຫັນເດັກນ້ອຍໃສ່ອາດຈະມີຄວາມສຸກກໍໄດ້ນະເຮົາ. ໂຮງຮຽນນີ້ກໍໜ້າຊິ ບ່າວຕົ້ນຄິດວ່າຊິ ເຮົານີ້ແຫຼະເປັນຄົນແລກ ບໍ່ ເຮົານີ້ເປັນຄົນ ໂຮງຮຽນຫຍັງເພິ່ນບໍ່ຮູ້ຊື່ບໍ່ ບ່າວຍອດສົ່ງມາໃຫ້ຢູ່ເຮົາ ມສ ໂພນເດື່ອ. ໂອ້ ມສ ໂພນເດື່ອ ບ້ານແມ່ເຖົ້າເຮົານີ້ ມສ ນີ້ກໍມັດທະຍົມສຶກສາບໍ່ ຫຼືວ່າ ແມ່ນໆໆ ໂອ້ ມສ ໂພນເດື່ອເນາະ ເຮົາກໍຊິເປັນຄົນແລກ ຕໍ່ໄປກໍຊິມີຄົນໃນບ້ານເພິ່ນເອງຈັ່ງຊີ້ນະ ເຮົາວ່າໜ້າຊິເປັນຄົນແລກວ່າ ເປັນຄົນແລກໃນການສະໜັບສະໜູນເນາະ ແມ່ນ ໃນການ ຕໍ່ໄປກໍຄົນອື່ນເຂົາເຫັນເຮົາເນາະ ເຮົາກໍສະໜັບສະໜູນຕໍ່ໄປຈັ່ງຊີ້ນະ ເຮົາກໍຕ້ອງແບບວ່ານຳຮ່ອງກ່ອນກໍໄດ້ ແມ່ນໆໆ ກໍເປັນສິ່ງທີ່ດີ ເລີ່ມຕົ້ນຈາກເຮົາກ່ອນເນາະ ເລີ່ມຕົ້ນຈາກເຮົາກ່ອນ ເຮົາກໍເຮັດໃຫ້ເດັກນ້ອຍ ກໍຄືບໍ່ແມ່ນວ່າ ອາດຈະມີຄົນມາຖາມວ່າ ເອີຍ ໄອ້ລັດໄປໃສ ມັນຍັງບໍ່ໃສ ອັນນີ້ເຮົາບໍ່ຢາກໃຫ້ກ່ຽວຂ້ອງຕົວນັ້ນເນາະ ເພາະວ່າເພາະຫຍັງ ເພາະເຮົາເຮັດ ອັນນີ້ສະເພາະເຮົາ ເຮົາຄິດແລ້ວເຮົາກໍເຮັດ ບໍ່ໄດ້ມີໃຜມາຮຽກຮ້ອງມາຂໍນຳເຮົາດອກ ແຕ່ເຮົາເຫັນແລ້ວຢາກເຮັດ ຄືບ່າວຍອດແຫຼະ ໄປເຫັນ ໄປເຫັນແຫຼະ ເຕະບອນແລ້ວຊຸດໃຜຊຸດມັນ ແບບໄປຫາ ເອີ້ນນັກຮຽນມາປະມານ 100 ຄົນເນາະ ຖາມວ່າມື້ນີ້ມີບໍ່ເສື້ອດຳ ມື້ນີ້ບໍ່ມີເສື້ອດຳ ແບບຈົບບໍ່ໄດ້ເປັນນັກກິລານະ ຢືມກ່ອນ ຢືມກ່ອນ ຢືມກ່ອນມາໃສ່ ໃຫ້ມັນຄືກັນດີກວ່າ ໃຫ້ມັນຄືກັນ ສີຄືກັນ. ອໍ ເພາະວ່າເຂົາກໍຊິດີໃຈເນາະ ເຫັນເສື້ອ ດີໃຈ ດີໃຈແນ່ນອນເລີຍ. ບ່າວຍອດເວົ້າໃຫ້ຟັງນະ ໄປເວົ້າພື້ນໃຫ້ເຂົາຟັງ ໄປສະເໜີໃຫ້ເຂົາ ແບບນ້ຳຕາເຂົ້າຄໍເລີຍ ບ່າວຍອດເວົ້າ ໄປຖາມວ່າບ່າວຍອດເວົ້າແທ້ຫຼືເວົ້າອັນນີ້ ອີ່ຫຼີແມ່ນບໍ່ແຈັບ ເຂົາເວົ້າອີ່ຫຼີ ເຂົາຢາກໄຫ້ໃສ່ຂ້ອຍເລີຍວ່າ ເຂົາຊິໄດ້ຊຸດ ໂອ້ ມັນຍັງໄປຟັງແລ້ວກໍ ຖືວ່າເຂົາກໍອາດຈະບໍ່ມີຈິງໆໃນການທີ່ຈະລຽກຄົນມາ ນັກຮຽນທັງໂຮງຮຽນ ແລ້ວກໍຢືມເສື້ອຜູ້ນັ້ນຢືມເສື້ອຜູ້ນີ້ ຫຼັງຈາກໃສ່ເສັດແລ້ວກໍຊັກຄືນໃຫ້ກັນຫັ້ນນະ. ມັນກໍຄືສິ່ງທີ່ມັນຂາດແຄນຈິງໆເນາະ ໂຮງຮຽນໃນຊົນນະບົດຢູ່ແຖວບ້ານເຮົາ ຖ້າເຂົາໄດ້ແບບນີ້ເຂົາກໍເກັບຖະໜອມຢູ່ຫັ້ນແຫຼະ ຖະໜອມແລ້ວໃສ່ໃສ່ຊັກ ແຕ່ເຮົາບໍ່ຮູ້ກັນວ່າໃຫ້ແບບນີ້ແລ້ວໃຫ້ທາງໂຮງຮຽນບໍ່ ຫຼືຕ້ອງໃຫ້ ໃຫ້ນັ້ນ. ອ່ະ ມາແຈ້ງມາກ່ອນ ໃຫ້ໂຮງຮຽນບໍ່ ຫຼືວ່າໃຫ້ອັນເດັກນ້ອຍໂລດນະເພື່ອນ ໃຫ້ໂຮງຮຽນໃດ ໂຮງຮຽນບໍ່ ໂຮງຮຽນ ເອົາ ໃຫ້ໂຮງຮຽນມັນຊິເປັນແບບນີ້ນະ ຕາມທີ່ເຮົາ ສະບານໂຮງຮຽນ ແມ່ນ ມັນຊິເປັນຂອງໂຮງຮຽນ ແລ້ວກໍພໍໃສ່ເສັດແລ້ວກໍຄືນໂຮງຮຽນໃດ ກໍຄືນໂຮງຮຽນ. ໂອ້ ເປັນສືບທອດຊຸດໄປເລີຍ. ແມ່ນ. ໂອ້ ຄືຕອນຂ້ອຍຮຽນກໍແບບນັ້ນເດ້ ບ່າວໂບ້ ຖ້າມີຄົນມາມອບນີ້ກໍເປັນຂອງໂຮງຮຽນ ໃສ່ແລ້ວກໍ ແຕ່ວ່າມີນຳເບີໃຜເບີມັນ ສົມມຸດວ່າເຈົ້າເບີນີ້ເບີນີ້ເນາະ ເພິ່ນກໍຊິເກັບໄວ້ໃຫ້ເຈົ້າ ແຕ່ວ່າເຈົ້າໃສ່ແລ້ວເຈົ້າຕ້ອງຊັກຄືນໂຮງຮຽນໝົດ ເຈົ້າຈະເກັບໄປບ້ານເຈົ້າບໍ່ໄດ້ ເຈົ້າຖື ຄືອັນນີ້ເປັນຫຍັງເພິ່ນຈຶ່ງເຮັດຈັ່ງຊີ້ ເພາະວ່າເຮົາມັນຍັງມີບໍ່ຫຼາຍ. ອໍ ມີບໍ່ຫຼາຍ ເພາະວ່າໂຮງຮຽນເພິ່ນກໍຮູ້ຢູ່ແລ້ວວ່າ ແບບວ່າບໍ່ມີ ແບບບໍ່ມີບ່ອຍນະ ແບບນີ້ນະ ແບບເຮົາໄປແຈກແບບນີ້ນະ ເຂົ້າໃຈບໍ່? ເພາະສະນັ້ນແລ້ວເພິ່ນຈຶ່ງແບບວ່າເກັບໄວ້ໃຫ້ ມ.3 ຂຶ້ນມາ ມ.4 ມ.4 ຂຶ້ນມາ ມ.5 ຈັ່ງຊີ້ນະ. ບໍ່ ຄຳເຈີເຫັນ ຂ້ອຍຈະເວົ້າເລື່ອງນີ້ແຫຼະ ເວົ້າເລື່ອງເຈົ້າສອງຄົນ ເຈົ້າມີຄ່າແຮງວັນເທົ່າໃດ ເງິນເຈົ້າເຫຼືອກິນແລ້ວ ເຈົ້າຄືໄປເຮັດຈັ່ງຊີ້? ຄ່າແຮງກໍພໍໄດ້ກິນຢູ່ ແຕ່ວ່າຖ້າປຽບທຽບໃສ່ກັບເດັກນ້ອຍເນາະ ຖ້າປຽບທຽບກັບເດັກນ້ອຍ ເຮົາກໍຢາກໃສ່ເສື້ອຜ້າຢູ່ໃດ ເຮົາກໍຊື້ມາໃສ່ຕົວລະ 100 ຕົວລະ 50 ບາດ ເພາະວ່າເຮົາກໍຫາເງິນທຸກວັນ. ຄືພໍ່ແມ່ເຂົາກໍເງິນຊິຊື້ປາແດກແປ້ງນົວກໍບໍ່ຄ່ອຍຢາກມີ ຊື້ເສື້ອຜ້າໃຫ້ລູກກໍຍັງບໍ່ມີ ເພາະສະນັ້ນແລ້ວເຮົາກໍມາຫາເງິນໄດ້ແດ່ ເຮົາກໍແບ່ງປັນ. ຖ້າວ່າຊິໃຫ້ເຮົາລວຍແລ້ວຍັງແບ່ງປັນ ບ່າວຕົ້ນຄິດວ່າຊາດນີ້ຄືຊິບໍ່ໄດ້ແບ່ງປັນດອກ. ຖ້າລວຍເນາະ ຖ້າລວຍຫັ້ນນະ. ເພາະສະນັ້ນແລ້ວເຮົາກໍຄິດວ່າເຮົາມີຫາເງິນທຸກວັນ ເຮົາກໍຕ້ອງແບ່ງປັນໃຫ້ເຂົານຳ. ແລ້ວຊັ້ນບ່າວແຈັບເດ? ສຳລັບຂ້ອຍນະ ແນ່ນອນແຫຼະ ຄ່າແຮງກັນວັນລະ 400 ກວ່າບາດ ເຖິງເກືອບ 500 ເນາະ. ແຕ່ຖາມວ່າລວຍບໍ່? ໃຊ້ຄຳວ່າບໍ່ມີແຫຼະ ທຸກວັນນີ້ກໍບໍ່ມີແຫຼະ ແຕ່ກໍບໍ່ເຖິງຂັ້ນແບບວ່າບໍ່ມີຢູ່ບໍ່ມີກິນຂະໜາດນັ້ນ. ພວກເຮົາເຮັດເງິນເຮັດງານຢູ່ຄູ່ມື້ ໄດ້ຢູ່ຄູ່ມື້ ເງິນບອກຕົງ ແຕ່ມັນບໍ່ຫຼາຍ. ແຕ່ຢ່າງທີ່ເພື່ອນຕົ້ນບອກເລີຍວ່າ ເຮົາພໍໃຫ້ໄດ້. ອີກຢ່າງໄດ້ເຫັນໃນສິ່ງທີ່ບ່າວຍອດກັບບ້ານໄປແລ້ວເຫັນ ແລ້ວກໍຖາມ ໂທປຶກສາເດ້. ກໍຈະປຶກສາວ່າ ລາວບໍ່ໄດ້ຖາມຜູ້ອື່ນຜູ້ໄກນະ ຖາມໝໍຕົ້ນ ຖາມຂ້ອຍ ແລ້ວຖາມເຈົ້າ ຖາມເຖິງເຈົ້າເລີຍວ່າ ແລ້ວກໍສົ່ງຮູບໃຫ້ເບິ່ງນະ ແຕ່ຊິເຮັດນຳບໍ່ວະ. ເອີ ກໍໄດ້ຕິບ່າວຍອດ ຖ້າມັນເປັນແບບນີ້. ລາວກໍເລົ່າເລື່ອງລາວໃຫ້ຟັງເນາະນະ ກໍມັນວ່າຄົນລະບໍ່ກີ່ຮ້ອຍເນາະ ຫຼືຫຼັກພັນນິດໆ ກໍຄິດວ່າ ເອີຍ ເຮົາໝູ່ກັນ ເຮົາກໍລອງເບິ່ງດູ ເຮັດ ຮ່ວມກັນເຮັດເນາະ ດ້ວຍໃຈຂອງຊຸມເຮົານະ ຄິດວ່າ ກໍເລີຍວ່າໃຫ້ໄດ້ ກໍລອງເບິ່ງສ່ຳນີ້ຫັ້ນນະ. ອັນນີ້ກໍເປັນເສື້ອໂລໜຶ່ງເນາະ ໂລໜຶ່ງ. ຍັງຊິມີອີກຢູ່ບໍ່ ບ່າວຕົ້ນ? ຊິມີອີກເດ້ ຊິມີເດ້. ໃນສ່ວນໂຕກໍ ຂ້ອຍກໍບໍ່ຮູ້ເລື່ອງຮູ້ລາວເນາະ ກໍບ່າວຕົ້ນມີແນວຄິດ ແລ້ວກໍຕ້ອງສະໜັບສະໜູນແນວຄິດລາວກ່ອນນະ ໄປຕໍ່ຍອດຕົງນີ້ຄິດ. ເຮົາກໍບໍ່ເຫັນ ເຮົາບໍ່ເຫັນຮູບພາບເນາະ ຟັງແຕ່ໝູ່ເລົ່າ ແຕ່ວ່ານີ້ເພື່ອນເລົ່າ ຫຼືໝູ່ເລົ່າມາປຶບ ເຮົາອາດຈະ ເອີຍ ເຂົາອາດຈະຄິດທີ່ດີແລ້ວ ເຂົາມາບອກເຮົາຕໍ່ ເຮົາກໍໄດ້ສະໜັບສະໜູນແນວຄິດເຂົາເຈົ້າ. ອັນນີ້ກໍຖືວ່າຊິຮອດຫຼືບໍ່ຮອດ ກໍຊິລໍຕິດຕາມທາງຜູ້ໃດລະບັດນີ້. ນີ້ເດ້ ກັບບ້ານ ມັນຊິເມືອບ້ານ ເມືອບ້ານ ເມືອບ້ານ ເມືອໃຫ້ເລີຍ ກໍເລີຍຊິເອົານຳສິ່ງນີ້ໄປ ແມ່ນ ໃຫ້ກັບເດັກ ວັນທີ 26 ທຸກຄົນ 26 ຝາກຕິດຕາມຄລິບບ່າວຕົ້ນ ບ່າວຕົ້ນ ເພາະວ່າໄປຮັບມອບ ບ່າວຕົ້ນໄປຮັບມອບ. ບໍ່ແລ້ວ ໄອ້ຕົວນັ້ນອາດຈະບໍ່ປານໃດ ແຕ່ເຂົາຢາກເຫັນ ເຂົາຢາກເຫັນຄວາມຮູ້ສຶກຂອງຄົນທີ່ຮັບ. ເພາະວ່າຟັງຈາກບ່າວແຈັບ ເຮີ້ຍ ເຂົານ້ຳຕາຄໍເດ້ ນັ້ນແຫຼະ ເຂົານ້ຳຕາຄໍເດ້ ເສື້ອຕົວນີ້ ຢາກໄປເຫັນຄົນນັ້ນ ຈະໄດ້ທີ່ວ່າໄດ້ເສື້ອນັ້ນນະ. ໃນສ່ວນຂອງຢາກເຫັນນ້ຳຕາຄົນນັ້ນວ່າ ເຮີ້ຍ ຕົງນັ້ນເນາະ ຄວາມຮູ້ສຶກຂອງເຂົາມັນອາດຈະຕໍ່ຍອດໄດ້ຫຼາຍຢ່າງເດ້. ໂອ້ ເພາະວ່າການເສື້ອກິລານີ້ມັນບໍ່ໄດ້ຈົບແຕ່ເສື້ອກິລາເດ້ ມັນຍັງມີເກີບ ມີເກີບ ມີບອນ ບ່າວຕົ້ນຄິດວ່າໃນອະນາຄົດຂ້າງໜ້າ ບ່າວຕົ້ນຢາກໄດ້ເຄື່ອງກອງນ້ຳ ເຄື່ອງກອງ ກ່ຽວກັບຟຸດບອນບໍ່ທີນີ້? ບໍ່ກ່ຽວ ຢາກໃຫ້ນັກຮຽນກິນ ໃຫ້ນັກຮຽນກິນນ້ຳ ບໍ່ຢາກໃຫ້ຮຽນ ໄປຕັກນ້ຳ ຕັກນ້ຳບໍ່ ຕັກນ້ຳບໍ່ກິນ. ເພາະວ່າຕອນບ່າວຕົ້ນຮຽນນີ້ ບ່າວຕົ້ນໄປຂໍກິນນ້ຳບ້ານຄົນອື່ນ. ແມ່ນ ເພື່ອນ ນ້ຳຢູ່ໂຮງຮຽນກໍບໍ່ມີ. ບ່າວຕົ້ນ ບ່າວຕົ້ນ ບ່າວແຈັບຄືກັນ ຂວດກໍບໍ່ມີ ຂວດຊິກອກນ້ຳແຕ່ເຮືອນໄປກິນຫັ້ນນະ. ບ່າວຕົ້ນຫິວນ້ຳທຸກຄົນເອີຍ ລາງເທື່ອກໍແລ່ນລົງໄປຫ້ວຍ ກໍເອົາໃບຕອງມາເຮັດແກ້ວ ແລ້ວກໍຕັກກິນ. ນີ້ແຫຼະ ສິ່ງທີ່ແບບເຮົາຊຶມຊັບມາແຕ່ນ້ອຍ ເຮົາກໍຢາກ ເຮົາພໍເຮົາຫາເງິນໄດ້ ເຮົາກໍຢາກຮູ້ສຶກຕອນນັ້ນ ເດັກນ້ອຍທີ່ເຮົາຊິໄປມອບກໍແບບນັ້ນລະ. ຮຽນບ້ານເຮົານະ ປະມານນີ້. ແລ້ວກໍໄອ້ທີ່ບ່າວໂບ້ຄ້າງໄວ້ນີ້ ຄືໄອ້ທີ່ວ່າໃຫ້ ເຂົາຢາກເຫັນໄອ້ຄົນທີ່ວ່າຕອນມອບ. ແມ່ນ ກໍຄືໝໍຕົ້ນກັບແນ່ນອນຢູ່ແລ້ວ ຄົນທີ່ມອບມັນເປັນໂຕໄປມອບຢູ່ແລ້ວ ແມ່ນບໍ່ເພື່ອນ? ແມ່ນໆໆ ເພາະສະນັ້ນ ເພາະວ່າເສື້ອນີ້ນະ ວ່າແຕ່ມັນກໍເປັນເສື້ອທຳມະດານີ້ນະ ເຮົາໃສ່ນີ້ທຳມະດາ ທຳມະດາ ແຕ່ວ່າຄຸນຄ່າຂອງເສື້ອຕົວນີ້ສຳລັບຄົນຜູ້ຮັບນະ ແມ່ນ ມັນຊິເປັນຈັ່ງໃດ? ມັນຊິເປັນຈັ່ງໃດ? ແນ່ນອນ ວ່າແຕ່ ເພິ່ນຊິມີເສື້ອກິລາຄັ້ງແລກ ກໍມີບາງຄົນ ເຊື່ອບໍ່? ແຕ່ວ່າເສື້ອນີ້ ບ່າວຕົ້ນລາວສະໜັບສະໜູນໄທແລນເດ້ ບອກລາວໄປຊື້ຢູ່ບ້ານ ລາວກໍໄປຊື້ ແຕ່ຈັກແມ່ນເປັນຫຍັງລາວສະໜັບສະໜູນໄທແລນວ່າຊັ້ນ. ບໍ່ຕ້ອງຖາມຫົວໃຈຢູ່ແລ້ວ ບໍ່ຕ້ອງ ບ່າວຕົ້ນ ບ່າວແຈັບກໍຄືກັນ ໄທແລນບໍ່ໄດ້ທຸກຢ່າງນີ້ຂອງໄທບໍ່ເດ້. ຖາມວ່າບ່າວຕົ້ນຄືບໍ່ໄປຊື້ຢູ່ບ້ານບໍ່? ບ່າວຕົ້ນບໍ່ຮູ້ນະວ່າເປັນຈີນຫຼືຫວຽດຜະລິດເນາະທຸກຄົນ ແຕ່ວ່າຢູ່ໃນປະເທດໄທ ບ່າວຕົ້ນລະໝັ້ນໃຈ ອຸດໜູນ ໝັ້ນໃຈໃນປະເທດໄທ. ຖ້າວ່າບໍ່ເກຣດ ບໍ່ໄດ້ມາດຕະຖານປະເທດໄທນີ້ ຖືວ່າຈຳໜ່າຍກໍບໍ່ໄດ້. ຄືບ່າວຕົ້ນຢາກໄປບອກນ້ອງວ່າຊື້ມາແຕ່ໄທເດ້ນີ້. ແມ່ນໆໆ ນະ ຊື້ມາແຕ່ໄທນະ ຄຳວ່າໄທກັບຊື້ຈາກເພື່ອນບ້ານມັນ ມັນຄວາມຮູ້ສຶກຄົນລະຢ່າງໃດ ຄົນລະຢ່າງກັນເດ້. ເດັກນ້ອຍເຂົາຊິມີຄວາມຮູ້ສຶກນະ. ຂ້ອຍບອກເລີຍນະ ບ່າວໂບ້ ແຄ່ບ່າວຕົ້ນບອກວ່າເອົາມາແຕ່ໄທ ຈົບແລ້ວທຸກຢ່າງ ຄືເຂົາບໍ່ຕໍ່ຍອດວ່າຢູ່ໃຜຜະລິດ ເອົາຈິງ ເຂົາບໍ່ຕໍ່ຍອດເລີຍນະ. ມັນບໍ່ແມ່ນຄວາມໝາຍຈາກຕົງນັ້ນນະ ຄວາມໝາຍຂອງມັນວ່າເຂົາຮັກປະເທດໄທ. ກໍນັ້ນແຫຼະ ນັ້ນແຫຼະ ຄືເຂົາຈະບໍ່ໄປຕໍ່ຍອດ ເຂົາຖ້າມາຈາກໄທ ເຂົາເຊື່ອໝັ້ນ ເຂົາມີຄວາມຜູກພັນ ມີຄວາມຮັກ. ບໍ່ຍອດວ່າ ຄືເສື້ອນີ້ເພິ່ນສະກຣີນ ເພິ່ນຊິບໍ່ໃຫ້ສະກຣີນພາສາຈີນ ພາສາຫວຽດ ເພິ່ນຊິໃຫ້ສະກຣີນພາສາລາວ ພາສາອັງກິດ ແລ້ວກໍພາສາໄທ. ແມ່ນ ເພິ່ນຊິໃຫ້ສະກຣີນພາສາໄທພ້ອມ ພາສາຈີນ ພາສາຫວຽດບໍ່ໃຫ້ສະກຣີນ ເພາະວ່າຄືວ່າແຫຼະ ເດັກນ້ອຍອ່ານບໍ່ໄດ້. ເຮົາກໍບໍ່ໄດ້ຄືກັນແຫຼະເພິ່ນ ນີ້ ຄືເບື້ອງຕົ້ນນະ ທີ່ບ່າວໂບ້ໄດ້ເຕືອນໄວ້ກ່ອນ ເຮີ້ຍ ອັນນີ້ເປັນການສະໜັບສະໜູນເດ້ ອັນນີ້ບໍ່ແມ່ນການທຳບຸນ ໃນຄວາມຮູ້ສຶກສ່ວນຕົວເດ້. ໂອເຄ ເປັນຫຍັງຄືວ່າຈັ່ງຊັ້ນເນາະ ການທຳບຸນເຮົາຊິໄດ້ບຸນແມ່ນບໍ່? ແຕ່ວ່າການສະໜັບສະໜູນຂອງບ່າວໂບ້ຄືບໍ່ໄດ້ຢາກໄດ້ສິ່ງຕອບແທນ. ເຂົ້າໃຈບໍ່? ຈາກຄວາມຄິດທີ່ສື່ໄປ. ໂອ້ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຄືຂ້ອຍໃຫ້ໄປນີ້ ຂ້ອຍບໍ່ໄດ້ຫຍັງຕອບແທນ ຄືຂ້ອຍໃຫ້ ຄືສະໜັບສະໜູນຈັ່ງຊີ້ນະ. ຄືສິ່ງທີ່ຖ້າຕອບແທນໄດ້ກໍຄືຢາກໃຫ້ເຂົາ ຄົນທີ່ຮັບ ໄດ້ຮັບຈິງໆ ໄດ້ມີຄວາມສຸກຈິງໆ. ແມ່ນໆ ໂອ້ ຄືຂ້ອຍບໍ່ໄດ້ຫຍັງຈາກເຂົາ ຄືການທຳບຸນ ຄືເຮົາຕົວະວ່າເນາະ ການຕ້ອງໄດ້ບຸນ. ແມ່ນໆໆ ນັ້ນຄືເຮົາເຮັດສິ່ງທີ່ເຮົາຢາກໄດ້ ຄືຊື້ຫວຍແມ່ນບໍ່? ນະ ຊື້ 100 ຢາກໄດ້ 6 ລ້ານ ປະມານວ່ານັ້ນນະ. ອັນນີ້ການສະໜັບສະໜູນ ມີຫຍັງເພີ່ມເຕີມ? ກໍຊິສະໜັບສະໜູນອີກຕ່າງຫາກນະ. ກໍໄປເບິ່ງກ່ອນ ໄປເບິ່ງກ່ອນເນາະ ເຮົາກໍຊິເບິ່ງກ່ອນຕະຫຼອດ. ກໍເລີຍບອກ ເຮີ້ຍ ມັນກໍສຳລັບໂຕເກມຍັງໜ້ອຍນະ ໄດ້ແຄ່ເສື້ອນີ້ ວ່າຄວາມຄິດຊື່ໆນະ ກໍບໍ່ໄດ້ວ່າ. ເອົາຈິງນະ ກັບເພື່ອນກໍຄືໃນສ່ວນຂອງບາໂບເນາະ ກໍບອກ FC ພ້ອມເລີຍ ກໍຄືເພິ່ນບໍ່ຮູ້ຫຍັງນຳນະ ເພາະວ່າເຮົາສາມຄົນຊິຮູ້ເລື່ອງ ເພາະເຮົາຄຸຍກັນ ແລ້ວກໍດຶງມາໂດຍອັດຕະໂນມັດເລີຍ. ສະໜັບສະໜູນແນວຄິດໝູ່ເພື່ອນເດ້. ແມ່ນ ແມ່ນ ສະໜັບສະໜູນ ແມ່ນ ນະ ເຂົາໄດ້ໄປເບິ່ງມາແລ້ວ ເຂົາໄດ້ໄປເຫັນມາແລ້ວ. ແມ່ນ ນະ ກໍໄດ້ສະໜັບສະໜູນ. ເອົາ ແບບນີ້ ບັດບ່າວຕົ້ນເຮັດເຮືອນແລ້ວ ບ່າວຕົ້ນຊິພາໄປເລີຍ ບາດນີ້ລ້ຽງເຂົ້າທ້ອງຮຽນເລີຍ. ໄປ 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 ແນ່ນອນເພື່ອນ ແນ່ນອນ. ສິ່ງທີ່ເຂົາມັກ. ແມ່ນ ໃຫ້ເຂົາກິນເລີຍ ຈະບໍ່ໃສ່ຖົງເລີຍ ເອົ້າ ຈັ່ງຊີ້ບໍ່ເດ້. ບໍ່ ໃຜຢາກຕັກກິນເລີຍ. ໝໍ້ໃຫຍ່ເລີຍ ໝໍ້ໃຫຍ່ເລີຍ. ເຕັມສະຕີເລີຍເນາະເພື່ອນ. ຈັດດົນຕີໃຫ້ເດັກນ້ອຍສະໜຸກສະໜານເລີຍ. ມັນກໍບໍ່ໄກຈາກດ່ານເດ້. ແມ່ນໆ ບໍ່ໄກ ບໍ່ໄກ ຄືອີກຢ່າງນະຄອນພະນົມເຮົາກໍໄປໄດ້ງ່າຍໆເນາະ ໂບເນາະ. ແມ່ນ ເຮົາໄປໄດ້ງ່າຍ ຂ້າມໄປໜ້ອຍດຽວໜຶ່ງ. ເອົາ ແລ້ວທີນີ້ດຽວກັນນະ ເມື່ອເວົ້າກັນຈັ່ງຊີ້ແລ້ວ ເພື່ອຢາກຈະມາຕ້ອງການເຂົາສະໜັບສະໜູນ ຫຼືຕ້ອງການໃຫ້ FC ສະໜັບສະໜູນ ຫຼືຈັ່ງໃດ? ບໍ່ ດຽວບາງຄົນກໍບອກວ່າ ເຮີ້ຍ ມາເວົ້າເພື່ອຢາກຈະເອົາຈັ່ງຊີ້. ຄືແບບວ່າດ້ວຍຄວາມທີ່ບ່າວຍອດນັ້ນລາວຢາກເຮັດຄລິບພຸ້ນນະ ເພາະວ່າທາງໂຮງຮຽນລາວກໍໄປບອກພຸ້ນເດ້ ຊ່ອງນັ້ນຊ່ອງນີ້ເນາະ ຜູ້ໃດເຮັດຫັ້ນນະ ກໍຄືຄົນທີ່ໄດ້ຮັບນີ້ເຂົາກໍ ເຮົາບໍ່ທັນເອົາໄປມອບນະ ແຕ່ເຂົາໄດ້ຮັບແລ້ວ ຕອນນີ້ຄືເຂົາມີຄວາມສຸກແລ້ວ ຮູ້ແລ້ວ ເຂົາຮູ້ແລ້ວ. ຢ່າໄປຕົວະເຂົາເດ້. ແລ້ວທີນີ້ເຂົາກໍຢາກເຫັນພ້ອມວ່າເຮົາເຈດຕະນາ ເຈດຈຳນົງຂອງເຮົານະ ກໍເລີຍຢາກໃຫ້ເຫັນ ນີ້ແຫຼະ ຄົນທີ່ສະໜັບສະໜູນກັນຫັ້ນນະ. ໂຮງຮຽນອີ່ຫຍັງກ່ອນນະ? ມສ ໂພນເດືອ. ມສ ໂພນເດືອ. ເອົາ ນ້ອງໆ ມສ ໂພນເດືອ ຖ້າເບິ່ງຄລິບບ່າວແຈັບຢູ່ຕົວນີ້ ແມ່ນໆ ຊິໄປຮອດວັນທີ 20 ເທົ່າໃດນະ? 26 26 ນະ 26 26. ຢ່າເຮັດເສຍກາງທາງເດ້ເຈົ້າ. ບໍ່ເສຍ ເພາະວ່າ ຍັງຊິມີເພີ່ມເຕີມ ບ່າວໂບກໍຕ້ອງບອກວ່າຍັງຊິມີເພີ່ມເຕີມ ເພາະວ່າ ຍັງຊິມີ ຊິໄປຊື້ຢູ່ນະຄອນພະນົມແມ່ນບໍ່ເພື່ອນ? ຊິຊື້ນະຄອນພະນົມອີກ. ເພາະ ແລ້ວກໍອາດຈະມີຟຸດບອນ ເປັນລູກບອນໄປນຳ. ແມ່ນໆ ເນາະ ແມ່ນໆ ໃນສ່ວນໜຶ່ງ. ເອົ້າ ນັກຟຸດບອນມີຈັກຄົນ? ມັນມີສອງໂຮງຮຽນ ມ.ຕົ້ນ ໄອ້ ມ.ປະຖົມກັບ ມ.ປາຍເດ້. ລວມກັນບໍ່? ລວມກັນ 24 ຄົນນັ້ນແຫຼະ. 24 ຄົນ. ເອົາ ໂຮງຮຽນມີ 24 ຄົນບໍ່? ແລ້ວຄົນອື່ນລະ? ຄົນອື່ນກະ ແມ່ນ ຄືວ່າຊັ້ນເນາະ ຄືຊິໃຫ້ໄດ້ 24 ຄົນລະວ່າຊັ້ນນີ້. ຄືອັນນີ້ຄືເຮົາໃຫ້ແບບວ່າ ນັກກິລາກ່ອນ ນັກກິລາ ຕົວແທນໂຮງຮຽນ ເຂົ້າທຽມກັນໄດ້ໃຫ້ນະ. ຕົວແທນ ມັນເປັນຕົວແທນໂຮງຮຽນເດ້ ເພິ່ນເປັນຕົວແທນໂຮງຮຽນເດ້. ອັນລະ ຢ່າງເຊັ່ນກອງເຊຍເພິ່ນກໍຊິບໍ່ອ້າປາກຄ້າງມືຊື່ບໍ່? ມັນກໍອັນນັ້ນກໍຕ້ອງ ຖ້າເກີດເຮົາມີພຸ້ນແຫຼະເນາະ. ມີ ຄັນມີເຮົາກໍສະໜັບສະໜູນ. ບໍ່ແລ້ວ ຈະສະໜັບສະໜູນເສື້ອນັກກິລາ ແຕ່ກໍສະໜັບສະໜູນກັບເຂົ້າອາຫານໃຫ້ກອງເຊຍນີ້. ເອົາ ກໍໄປຮອດກໍອັນນີ້ເພິ່ນອາດຈະຊື້ໄປສົ່ງເປັບຊີ ຊື້ນ້ຳ ນັ້ນແຫຼະ ທີ່ແມ່ນ ຖ້າເກີດມັນຈັ່ງໃດກໍໂທກັນມາເພື່ອນ ນະ ເພີ່ມເຕີມກັນຕົງນັ້ນອີກ ເນາະ. ເນາະ ເຮົາຈະສະໜັບສະໜູນ ແມ່ນໆ ຈັ່ງຊີ້ ແມ່ນ ຫຼັກໆຂອງຕົວນີ້ນະ. ເຮົາຢາກໄປຮູ້ກ່ອນວ່ານັກຮຽນ ເຮົາຊິໄປຖາມມື້ວັນທີ 25 ເຮົາຊິໄປຖາມວ່ານັກຮຽນມີຈັກຄົນ. ອໍ ຢາກຖາມເບິ່ງຫັ້ນນະ ຖ້າວ່າເຮົາຊິຊື້ນ້ຳໄປສົ່ງເປັບຊີລ້ຽງ ມັນຊິປະມານເທົ່າໃດຊີ້ນະ. ໂອເຄ ຖາມເບິ່ງກ່ອນ. ເຖິງ 100 ບໍ່ຈັນ? ເລີຍເລີຍເນາະ. ເກີນໃດ 100 ເລີຍ ເກີນ 100 ເລີຍ ເກີນ 100 ເລີຍ. ສາມສີ່ໝູ່ບ້ານຮຽນ ຈັກຮ້ອຍນັກຮຽນ? ປະມານ 100 ປາຍ. ຮ້ອຍເທົ່າໃດ? 150 60. 160 ຄົນ ຄົນລະ 100 ບາດເທົ່າໃດ? ໂອ້ຍ 16,000 ພຸ້ນຈ້ະ. ໂອເຄ ອ່ະ 16,000 ກໍໄດ້. 16,000 ເນາະ. ດຽວວ່າໂບຊິຊັບພອດຕົວນີ້ໃຫ້ ໃຫ້ວ່າຕົວໄປໃຫ້ເນາະ ທຸກຄົນ. ເພິ່ນຖືວ່າເພິ່ນຊິນັ້ນໄດ໋ ເພິ່ນຊິເປັນສະປອນເຊີ ເພິ່ນຊິເປັນສະປອນເຊີໃຫຍ່ໄດ໋ ໃຫ້ທຸກຄົນ ເພິ່ນຖືວ່າມອບເພິ່ນນະ ຕົວນີ້ ຄົນກອງເຊຍຊິໄດ້ຄົນລະ 100 ບາດ. ໂຮງຮຽນຫຍັງເພື່ອນ? ມສ ໂພນເດືອ. ມສ ໂພນເດືອ. ອັນນີ້ບ່າວໂບໂຊລາສຽງແຄນລາວ ພີ່ນ້ອງ ເພິ່ນຊິຊັບພອດໃນສ່ວນຂອງ ຊັບພອດອາຫານໄວ້ ອາຫານ ນ້ຳ ເປັນເງິນເລີຍ 16,000 ຄົນລະ 100 ບາດ. ຖ້າເປັນນັກຮຽນເລີຍບໍ່? ແມ່ນ. ໃຫ້ຕ້ອງ ເອົາງ່າຍໆວ່າ ໂຫ ຄົນລະ 100 ບາດ ເຮົາບໍ່ຮູ້ວ່າຈຳນວນນັກຮຽນຊິຂະໜາດໃດ. ເອົາມັນຊົວໆກ່ອນເນາະ. ບອກຕົວເລກມາ ໃຫ້ບ່າວຕົ້ນເມືອ ບ່າວຕົ້ນວ່າຢາກເຮັດອາຫານນະ ເງິນມັນຄືອັນນັ້ນ. ຢາກເຮັດອາຫານແບບວ່າລ້ຽງໃນໂຮງ ຮຽນ. ອໍ ຕາມໃຈ ຕາມໃຈອ້າຍເນາະ ແມ່ງານ ພໍ່ງານແມ່ນຕາມໃຈ ເນາະ ອາຈານ ເນາະ. ໄປເບິ່ງກັນມາ ຈະວ່າກັນໃໝ່ເນາະ. ເອົາ ຄືໃນເຈດຕະນາຂອງບ່າວໂບ ເອົາເຈດຕະນາບ່າວໂບນີ້ຄືຢາກມອບໃຫ້ນັກຮຽນແມ່ນບໍ່? ນັກຮຽນ ເປັນເງິນເລີຍ ເປັນຄວາມສຸກຂອງນັກຮຽນ. ບໍ່ ໃນສ່ວນຂອງຈະອາຫານ ຫຼືຈະຫຍັງກໍແລ້ວແຕ່ເນາະ ສົມມຸດວ່າຊື້ຫຍັງກໍແລ້ວແຕ່ທີ່ຈະໄປແຈກໄດ້ເນາະ ເພາະວ່າໂບອາດຈະບໍ່ໄດ້ຢາກມອບເປັນກອງທຶນຕົງຂອງໂຮງຮຽນ ບໍ່ໄດ້ກ່ຽວ ກໍຄືຢາກໃຫ້ ຢາກໃຫ້ບຸກຄົນເລີຍ ຢ່າງເຊັ່ນ ໃຫ້ບຸກຄົນເລີຍ. ການທີ່ຢາກໃຫ້ບຸກຄົນນີ້ກໍມັນເປັນສິ່ງທີ່ໂອເຄນະ ເພາະວ່າສົມມຸດວ່າໂຕຊິຊື້ຫຍັງໄດ້ແຈກນ້ອງໆ ໂຕປະມວນເບິ່ງວ່າ ເອີຍ 5,000 6,000 8,000 ວ່າກັນໄປເນາະ ເອົາ ເພິ່ນຊິເປັນສະປອນເຊີໃຫ້ເດ້ ແລ້ວກໍຊື້ຫຍັງ ໂຕກໍໄປຄຳນວນ ໃຫ້ບ່າວຍອດຄຳນວນກໍໄດ້ທາງບ້ານນະ. ອັນນີ້ ລອງເບິ່ງ ແລ້ວກໍເຮົາຊິໃຫ້ໂທຫາອາຈານຍອດວ່າໃຫ້ໄປຖາມອາຈານວ່ານັກຮຽນມີຈັກຄົນ. ເຮົາຊິໄປຄຳນວນເບິ່ງ ຄຳນວນເບິ່ງບາດນີ້ ຄ່າໃຊ້ຈ່າຍສ່ວນນັ້ນເທົ່າໃດ. ແລ້ວກໍຈຳເປັນນະ ກໍຊິໄດ້ບອກວ່າ ບ່າວໂບໂຊລາສຽງແຄນລາວ ຄືສະປອນເຊີ ເອົາ ບ່າວໂບ ລັງລາຈາເດ້ເມື່ອກີ້ເນາະ. ເພາະສະນັ້ນ ແຕ່ວ່າ ໂຮງຮຽນ ບອກຊື່ກໍໄດ້ ເຮົາຢາກໃຫ້ຄົນເອົາໄປນະ ບອກຊື່ຄົນເອົາໄປນະ. ບໍ່ແລ້ວ ບໍ່ ອັນນີ້ຂ້ອຍບອກທາງໂຮງຮຽນນະ ຂ້ອຍບອກທາງໂຮງຮຽນນະ ກໍຄືແນ່ນອນ ເພາະວ່າໂຮງຮຽນລໍເບິ່ງຢູ່ແລ້ວ ທາງໂຮງຮຽນລໍເບິ່ງຢູ່ແລ້ວ ເພາະວ່າຂ້ອຍຮັບປາກແລ້ວ ກ່ອນທີ່ຈະມາຂໍເຈົ້າອີກຕ່າງຫາກ ຂ້ອຍໝັ້ນໃຈວ່າເຈົ້າເຮັດແນ່ນອນ ບອກວ່າລວມບ່າວໂບ້ເລີຍວ່າ ແລ້ວຂ້ອຍຊວນໄດ້ຢູ່ແລ້ວບ່າວໂບ້ ຂ້ອຍໝັ້ນໃຈຢູ່ແລ້ວ ຊິໃຫ້ອາຈານຍອດຖາມອາຈານເຂົາ ວ່າປຶກສາອາຈານເຂົາວ່າຊິລ້ຽງຫຍັງ ອັນອາຫານນ້ອງໆນະ ແບບອາຈານແບບວ່າຊິເຮັດເມນູຫຍັງ ໂອເຄ ໂອເຄ ໃຫ້ເຂົາອອກຄວາມຄິດຄວາມເຫັນກັນ ເອົາແຊບໆ ເອົາດີໆເດີ ເອົາດີໆ ເຂົ້າກັບເຂົ້າໜຽວລະວ່າ ບໍ່ເອົາເດ້ປາກ້າງນະ ບໍ່ເອົາເດ້ ໂອ້ໂຫ ໝົກຂະໜາດນັ້ນແລ້ວ ມັນບໍ່ຕ້ອງຫ່ວງຢູ່ແລ້ວ ວ່າໃຫ້ເອົາແບບເພິ່ນອອກຄວາມຄິດຄວາມເຫັນຫັ້ນແຫຼະເນາະ ແມ່ນ ໆ ຕອນໝູກັບຕອນໝູຊີ້ນະ ຜັດຂົ້ວແບບ ກໍຄືຈັງຫວະນັ້ນກໍ ເຮົາກໍຢາກໃຫ້ໂຕເຮັດຄລິບແດ່ເພື່ອນ ເພາະຫຍັງ ໃນເມື່ອເຮົາເວົ້າແລ້ວ ສົມມຸດ FC ກໍໄດ້ເຫັນເຮົາຄືກັນນັ້ນນີ້ ເຮັດຢູ່ແລ້ວ ມັນກໍຕ້ອງຖາມ ເບິ່ງຢູ່ແລ້ວ ວ່າຕົ້ນ ສ້າງແລ້ວສອງຄົນ ວ່າຕົ້ນ ນັ້ນແຫຼະ ກໍນີ້ແຫຼະ ກໍຄື ກໍທຸກຢ່າງມັນຢູ່ໃນຄລິບນະ ບ່າວໂບ້ ທຸກຢ່າງກໍຢູ່ໃນຄລິບ ອັນນີ້ໝັ້ນໃຈຢູ່ແລ້ວ ແຕ່ວ່າຊິ ຂ້ອຍບໍ່ຕັດອອກນະ ຂ້ອຍໃສ່ທຸກຢ່າງໝົດເລີຍຕົງນີ້ ໃສ່ສະຫຼຸບຕົງນີ້ ເພາະ FC ກໍຊິລໍເບິ່ງ ບັດນີ້ແລ້ວກໍທາງໂຮງຮຽນກໍຊິລໍເບິ່ງ ເພາະວ່າຍອດບອກໃຫ້ເຮັດຄລິບ ແຕ່ເຮົາຍັງບໍ່ໄດ້ເຮັດ ເຮົາຢາກຄຸຍກັນກ່ອນຫັ້ນນະ ມື້ນີ້ເປັນໂອກາດດີທີ່ວ່າໄດ້ນັດກັນມາ ຄວາມຈິງນັດກັນນະຊິໄປບ່ອນອື່ນກໍໄດ້ ແຕ່ເຮົາກໍພະຍາຍາມໃຫ້ບ່າວໂບ້ມານີ້ ເພື່ອຈະໄດ້ຄຸຍເລື່ອງນີ້ກັນຫັ້ນນະ ແຕ່ເຮົາຮູ້ຢູ່ແລ້ວວ່າບ່າວໂບ້ນະເຮັດຢູ່ແລ້ວ ແຕ່ພຽງແຕ່ລາວບໍ່ທັນຮູ້ເລື່ອງຫຍັງນຳເຮົາເດ້ ເຮົາສາມຄົນຄຸຍກັນ ແຕ່ລາວບໍ່ໄດ້ຮູ້ຫຍັງເລີຍ ແຕ່ວ່າມາເຖິງຈຸດນີ້ ເພິ່ນຊິເປັນສະປອນເຊີໃນສ່ວນນັ້ນກໍໂອເຄເລີຍ ສ່ວນນີ້ກໍເພິ່ນກໍເປັນສະປອນເຊີນຳພ້ອມຄືກັນ ບໍ່ເອີ້ນສະປອນເຊີຊະ ເອີ້ນໂຕນີ້ເອີ້ນວ່າສະໜັບສະໜູນນ້ອງໆຊະ ໂຕນີ້ຫັ້ນ ໂຕນັ້ນເອີ້ນສະປອນເຊີ ເພິ່ນຊິອອກຄົນດຽວ ຄືເຂົາເຮັດ ອັນນີ້ຄວາມຮູ້ສຶກເນາະ ຄຳວ່າເຮັດບຸນ ຄືຈັ່ງຄົນເຂົາ ຄົນດ້ອຍໂອກາດແທ້ ຈັ່ງຊີ້ນະ ເຮົາຢາກໃຫ້ ແຕ່ຈະເວົ້າກໍຄັກກັນປ່ອຍນະອາຈານ ຄືເຮີ້ຍ ຄົນເຮົາມັນຕ້ອງມີຄວາມເປັນຕົວຂອງຕົວເອງ ແລະເຂົາຄົງຄິດວ່າ ເຮີ້ຍ ເຂົາເປັນຄົນທີ່ແບບຈະໃຫ້ເຂົາມາທຳບຸນ ການມາທຳບຸນກໍຕ້ອງລໍແຄ່ມາທຳບຸນຢ່າງດຽວບໍ່? ໂອ້ ສະໜັບສະໜູນໃຫ້ເກີດແຮງກະຕຸ້ນ ແຮງກະຕຸ້ນ ໃຫ້ໂອກາດ ໃຫ້ມີຈິນຕະນາການ ເຮີ້ຍ ຢາກເປັນເຖົ້າແກ່ ຢາກເປັນ ເຮັດວຽກເຮັດງານ ຖ້າເຮັດບຸນປຶບກໍຖ້າແຕ່ເງິນທຳບຸນຢ່າງດຽວ ແລ້ວບໍ່ເຮັດອີ່ຫຍັງເທື່ອ ຄວາມຄິດສ່ວນຕົວຊື່ດອກ ໃນໃຈຄິດ. ໂອ້ ກໍແມ່ນຄວາມໂບ ແລ້ວກໍເຂົາເອີ້ນວ່າ ແຕ່ວ່າສຸດທ້າຍກໍມັນຢູ່ທີ່ເຈດຕະນາເນາະ ຢູ່ທີ່ເຈດຕະນາ ແລ້ວກໍການໃຊ້ຄຳເວົ້າມັນອາດຈະຕີໄປຄວາມໝາຍໄດ້ຫຼາຍຢ່າງ ຄືວ່າແຫຼະ ແຕ່ວ່າ ເພາະວ່າ ເອົ້າ ແຕ່ວ່າກໍຖືກຂອງປາໂບຄືກັນ ຄືສົມມຸດວ່າການເຮັດບຸນນີ້ເໝືອນກັບເຂົາແບບວ່າບໍ່ມີຫຍັງເລີຍ ເຮົາຈະຕ້ອງໄປ ເອົາໄປເໝືອນກັບບໍລິຈາກທານແບບນີ້ນະ ໃນຄວາມຮູ້ສຶກຂອງປາໂບອາດຈະຄິດແບບນີ້. ຢາກເຫັນຄຸນຄ່າຂອງຄົນຄົນນັ້ນ ເຂົາມີຄຸນຄ່າເດ້. ອໍ ຄົນນັ້ນເຂົາຕ້ອງມີຄຸນຄ່າເດ້. ໂອເຄ ໂອເຄ. ອັນນີ້ເຮົາສະໜັບສະໜູນໜ້ອຍ ສະໜັບສະໜູນເນາະ ສະໜັບສະໜູນ ສະໜັບສະໜູນເລື່ອງການເຮັດບຸນ. ຄັນຊື້ເຂົ້າຊື້ຂອງໄປໃຫ້ນີ້ເຮັດບຸນເຮີ້ຍ. ຄັນເຮັດບຸນນີ້ມັນຕ້ອງຄົນທີ່ແບບວ່າລໍຄອຍຈິງໆເນາະ ລໍຄອຍຈິງໆ ທີ່ແບບວ່າໄອ້ ຜີ. ແນວນັ້ນເນາະ ເອົາໄປລົງວັດໄດ້ນີ້ບໍ່ ຈັ່ງຊີ້ບໍ່? ກໍຊັບພອດໂຮງຮຽນ. ກໍຈັກ ກູຮູ້ເພາະວ່າຄືຕອນນີ້ກໍຖືວ່າກຽດອີ່ຫຼີກັບຄຳວ່າບຸນ. ເພາະວ່າຢ່າລືມເຮົາຖືກປຽບທຽບກັນແຮງຂະໜາດເລີຍ ເລີຍຕົງນີ້ ແຕ່ວ່າ ໃນກຸ່ມເຮົາ ນະ ບາງຄົນອາດຈະບໍ່ຄືກັນ. ເຮົາກໍເນາະ ຖ້າຊິໄປປຽບທຽບຄົນອື່ນ ມັນກໍປຽບທຽບບໍ່ໄດ້ ມັນກໍ ບໍ່ ຄົນ ເຂົາມາປຽບ ເຮົາບໍ່ໄດ້ປຽບກັນ ແຕ່ວ່າເຂົາມາປຽບເຮົາ. ຜູ້ປຽບມັນໄດ້ ຜູ້ປຽບເຂົາຕ້ອງເບິ່ງ ເພາະວ່າເຮົາມັນຄົນລະຄົນ ມັນຄົນລະສະໄຕກັນ. ຄົນລະແບບ. ສົມມຸດວ່າຄົນອື່ນເຮັດບຸນກັບຄົນທຸກຄົນຈົນເນາະ ເຮົາເຮັດບຸນກັບຜູ້ເຖົ້າຜູ້ແກ່ ຫຼືວ່າເຮັດບຸນກັບເພື່ອນຮ່ວມງານ ເຮັດບຸນກັບເພື່ອນຍ່າງທ້ອງຖະໜົນ ຍິ້ມໃຫ້ເຂົາ ກໍອັນນັ້ນແຫຼະຄືວ່າບຸນ. ພຽງແຕ່ວ່າຮູບແບບຂອງຄວາມໝາຍໃນການສື່ຢູ່ທີ່ເຈດຕະນາຂອງເຮົາເນາະ. ແມ່ນໆ ມາເຮັດບຸນກັນ ມັນເຮັດ ແຕ່ຈິງໆມັນກໍໃຊ້ໄດ້ທຸກຄຳແຫຼະເນາະ ໃຊ້ໄດ້ທຸກຄຳ ແຕ່ວ່າ ແຕ່ໂຕນີ້ມັນອາດຊິເໝາະກັບຄຳວ່າສະໜັບສະໜູນ ຊັບພອດ ຫຼືບໍ່ກໍເປັນການໃຫ້ໂອກາດນ້ອງໆ. ຄືບາງຄົນນະເຮັດບຸນລົງແຕ່ວັດ ບັດເພື່ອນຢູ່ຂ້າງໆເຮືອນໄປຂີ້ເຂົາ ມັນບໍ່ໄດ້ບຸນຄືເກົ່ານະ ບໍ່ໄດ້ບຸນຄືເກົ່າ. ຄົນໃກ້ຕົວກໍບໍ່ມີຄວາມໝາຍຕິ ມອງຂ້າມໄປອີກ. ແມ່ນ. ແມ່ນ ມັນກໍບໍ່ໄດ້ອີກ ມັນກໍຖືກແລ້ວ ກໍຄັ້ງນີ້ກໍຖືວ່າໂຮງຮຽນນະ ຢ້ຳອີກເທື່ອໜຶ່ງເພື່ອນ. ໂຮງຮຽນ ມສ ໂພນເດື່ອ ມສ ໂພນເດື່ອ ໂພນເດື່ອ ເບິ່ງເອົາເດີເສື້ອ ເມືອງທ່າແຂກທຸກຄົນ. ເມືອງທ່າແຂກເລີຍເພື່ອນ. ເມືອງທ່າແຂກເລີຍ. ຍາຄູ ວັດເສື້ອນີ້ເທົ່າໃດ? 2 ລ້ານນີ້ນີ້. ບໍ່ ລ້ານທີໜຶ່ງບໍ່ມີ ວ່າຕົວນັ້ນເປັນຊິລ້ານທີສອງ ລ້ານທີສອງ. ສະເພາະສະຕາສະໂມສອນແດ່ ນີ້ ບາງຄົນອາດຈະເປັນ FC ຂອງເມືອງທອງຢູ່ນະ ຈະບອກໃຫ້ເນາະ. ແຕ່ນະຕອນນີ້ບ່າວແຈັບກໍບໍ່ໄດ້ວ່າຫຍັງອື່ນໄກເນາະພີ່ນ້ອງ ບ່າວແຈັບຍອມຮັບວ່າບຸລີລັມທາງໃຈແຫຼະ. ກໍຄືເຈດຕະນາລົມມື້ນີ້ ບ່າວແຈັບ ບ່າວຕົ້ນນະຄັບ ຖືວ່າບ່າວໂບກັບບ່າວຫຼັງນະ ມາບອກຂ່າວຕໍ່ໆໃຫ້ນັກຮຽນໄດ້ຮູ້ວ່າ ແມ່ນ ຈະເອົາເສື້ອນີ້ໄປໃຫ້ເນາະ. ເອົາໄປໃຫ້ ຊິດີໃຈເນາະ ເອົາໄປໃຫ້ ຄວາມຮູ້ສຶກເນາະ ດ້ວຍຄວາມທີ່ພວກເຮົາເປັນບຸກຄົນທີ່ມີຄົນຕິດຕາມຫຼາຍຄົນນະ ຢາກເຮັດອີ່ຫຍັງທີ່ແບບເປັນການກະຕຸ້ນ ກະຕຸ້ນ ກະຕຸ້ນເນາະ ກະຕຸ້ນ ກະຕຸ້ນ ກະຕຸ້ນບຸກຄົນໃຫ້ມີຄວາມຄິດ ເຮີ້ຍ ໃຫ້ມີຈິນຕະນາການ ໃຫ້ມີຄວາມຄິດ ລາວໄປຂາຍເຫື່ອຂາຍແຮງນະ ເຮົາເປັນ ແບ່ງປັນ ວ່າງ່າຍຊະ ເຮົາເຮັດ ເຮົາແບບຢາກສ້າງສັງຄົມໃຫ້ມັນ ຂາຍເຫື່ອຂາຍແຮງ ສ້າງສັງຄົມໃຫ້ມັນໜ້າຢູ່ ເຮົາມີໂອກາດໄດ້ຮຽນນະ ມີໂອກາດໄດ້ຮຽນ ແຕ່ພໍມາເຮັດງານແລ້ວກໍໄດ້ຮູ້ສຶກວ່າການຮຽນມີຄວາມສຳຄັນ ກໍຢາກໃຫ້ນ້ອງໆ ຢ່າ ຖິ້ມຢ່າປະ ຢາກສົ່ງຕໍ່ໆໃຫ້ນ້ອງ ຢ່າຖິ້ມຢ່າປະນະ ເນາະ ແມ່ນໆໆ ເພາະວ່າເຮົາກໍບໍ່ມີໂອກາດໄດ້ຮຽນ ຖ້າຍ້ອນກັບໄປຢາກໄປຮຽນບໍ່? ກໍ ຍ້ອນ ເອົາຕົງໆ ເອົາຕອບຕົງຄຳຖາມ ຢ່າເວົ້າຍາວ ຢາກໄປບໍ່? ເພາະວ່າຖ້າຍ້ອນກັບໄປ ຖ້າໄປຮຽນຕອນນີ້ບໍ່ ເອົາອາຍຸເທົ່ານີ້ບໍ່? ເອົາ ຖ້າຍ້ອນກັບໄປ ຖ້າຍ້ອນກັບໄປກໍຊິຮຽນຢູ່ນະ ຮຽນຢູ່ ຮຽນຢູ່ນະ ແຕ່ວ່າບໍ່ທັນຢາກຮຽນປານໃດ ບໍ່ ເພາະວ່າກໍຮຽນຈົບ ມ.6 ຢູ່ເດ້ ເພາະວ່າຖ້າວ່າຕົ້ນນີ້ວ່າ ຖ້າວ່າຍ້ອນໄປຕອນນີ້ເນາະ ສະໄໝຕອນນີ້ມີ 5G ຄືດຽວນີ້ ຫາເງິນໄດ້ແນວນີ້ ວ່າຕົ້ນກໍຢາກຮຽນຄືກັນ ນັ້ນໆໆ ຢາກຮຽນເນາະ ຢາກຮຽນ ສະໄໝນັ້ນມັນກໍຍາກ ແຕ່ມັນກໍ ສະໄໝນັ້ນບ່າວຕົ້ນຍາກອີ່ຫຼີທຸກຄົນ ມັນຍ້ອນໄປບໍ່ໄດ້ແລ້ວ ຍ້ອນໄປບໍ່ໄດ້ ກໍເລີຍສົ່ງຕໍ່ ສົ່ງຕໍ່ ສົ່ງໄມ້ຕໍ່ ສົ່ງຕໍ່ເລີຍຄັບ ອັນນີ້ເສື້ອ 2 ລ້ານນີ້ນີ້ ໄວ້ກ່ອນ ລ້ານແລກບໍ່ມີ ມື້ນີ້ໄປຊື້ 3 ລ້ານ ມສ ໂພນເດືອເນາະ ມສ ໂພນເດືອ ກະນ້ອງໆ ມສ ໂພນເດືອເນາະ ກະອັນນີ້ກະຄືສິ່ງທີ່ພວກອ້າຍໆເນາະ ກະຢາກສົ່ງຕໍ່ໃຫ້ກັບນ້ອງໆ ກະຄືອາດຈະບໍ່ຫຼາຍ ແຕ່ກະໃຫ້ເຫັນຄຸນຄ່າ ຄືໃຫ້ຕັ້ງໃຈຮຽນນັ້ນເອງ ໃຫ້ຕັ້ງໃຈຮຽນ ໃຫ້ເປັນເດັກດີ ຟັງຄຳຄູອາຈານເນາະນະ ວັນໜຶ່ງໃຫຍ່ໂຕ ໃຫຍ່ຂຶ້ນມາເນາະ ເປັນຜູ້ໃຫຍ່ຂຶ້ນມາກະຊິໄປຮຽນຕໍ່ ຫຼືວ່າຊິມາເຮັດວຽກເຮັດງານ ກະໃຫ້ມີອົງຄວາມຮູ້ແດ່ເນາະ ບໍ່ຢາກໃຫ້ມາຕົວເປົ່າເປົ່າເປື່ອຍ ບໍ່ມີຫຍັງເລີຍ ຄືຈິງໆຢູ່ ມາເຮັດງານໃຊ້ແຮງຢູ່ກໍຈິງຢູ່ ແຕ່ກະຢາກໃຫ້ມີແດ່ ຂຽນຊື່ຕົວເອງໄດ້ເນາະ ອ່ານອອກ ເພາະຫຍັງ ມັນມີຈິງໆ ບໍ່ໂບ້ ບ້ານຂ້ອຍນະ ອ່ານຂຽນຊື່ຕົວເອງບໍ່ຖືກນະ ຮຽນຈົບ ມ.3 ມ.4 ນະ ຂຽນຊື່ຕົວເອງຜິດ ມີຈິງໆ ໂອ້ ມັນເປັນສິ່ງທີ່ໜ້າອາຍ ເພາະສະນັ້ນກໍຢາກຝາກແບບນີ້ນ້ອງໆພ້ອມ ເນາະ ແມ່ນ ໆ ດຽວວັນທີ 20 ພວກກໍໄປແລ້ວເສື້ອ ໄປແລ້ວທຸກຄົນ ເນາະ ຮອດແລ້ວເນາະ ແມ່ນໆ ກໍໂອເຄເນາະ ໄປປະມານນີ້ ບໍ່ໂບ້ກໍຖືວ່າອັນດັບແລກກໍຢາກຂອບອົກຂອບໃຈ ຂອບຄຸນບໍ່ໂບ້ເລີຍ ຂອບອົກຂອບໃຈ ເພາະເພິ່ນຄືວ່າ ເສົາຫຼັກເສົາໃຫຍ່ເນາະ ເສົາຫຼັກນະຕອນນີ້ ບ່າວຕົ້ນກໍຊິໄປເຮັດຄລິບເນາະ ທຸກຄົນ ໄປເຮັດຄລິບ ແລ້ວກໍຊິຢ້ຳອາຈານເພິ່ນວ່າ ໃຫ້ເປີດຄລິບວິດີໂອນີ້ເນາະ ໃຫ້ນັກຮຽນເບິ່ງແດ່ວ່າຜູ້ໃດເປັນຜູ້ສະໜັບສະໜູນນະ ໃຫ້ເປີດໃຫ້ເດັກນ້ອຍເບິ່ງ ເພາະເດັກນ້ອຍບາງຄົນກໍເພິ່ນບໍ່ມີໂທລະສັບ ແມ່ນແທ້ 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 ນະ ອັນນີ້ກໍເປັນເລື່ອງລາວຢູ່ໃນຫ້ອງສີ່ຫຼ່ຽມຫ້ອງໜຶ່ງເນາະ ຫ້ອງສີ່ຫຼ່ຽມ ທີ່ເຮົາໄດ້ເລົ່າກັນສູ່ກັນຟັງ ຖືວ່າໃນຫ້ອງເບື້ອງຕົ້ນກໍ ອັນໜຶ່ງກໍເປັນຄວາມອົບອຸ່ນທີ່ໄດ້ເຮັດສິ່ງດີໆຮ່ວມກັນເນາະ ອາດຈະບໍ່ມາກ ແຕ່ກໍດ້ວຍຄວາມທີ່ມັນມີບາງສິ່ງບາງຢ່າງດຶງເຮົາມາຫາກັນເນາະ ກໍນີ້ຝາກຕໍ່ບ່າວຍອດພ້ອມ ບ່າວຍອດຢູ່ທາງພຸ້ນກໍນີ້ແຫຼະ ຄລິບວິດີໂອນີ້ແຫຼະທີ່ຈະສົ່ງໃຫ້ບ່າວຍອດເຫັນເນາະ ສິ່ງທີ່ບ່າວຍອດນຳສະເໜີເຈດຕະນາລົມມາ ແລ້ວກະພວກເຮົາກໍຮ່ວມມືກັນເນາະທຸກຄົນ ແມ່ນໆໆ ອັນເປັນຄັ້ງແລກເນາະ ເປັນຄັ້ງແລກຂອງເຮົາ ແຕ່ກໍຊິມີຄັ້ງອີກຕໍ່ໆໄປໄດ໋ ແມ່ນໆ ໆ ຕໍ່ໄປກໍຊິມີ ຊິມີເນາະ ບາງເທື່ອປີໜ້າບ່າວຕົ້ນເຮັດຜ້າປ່າ ບໍ່ແມ່ນວ່າໂຮງຮຽນໃນປະເທດລາວ 100 ໂຮງຮຽນມາຂໍຊິໄດ້ຊັ້ນບໍ່ນີ້ ເພິ່ນກໍບໍ່ຂໍ ເພາະວ່າເພິ່ນບໍ່ຮູ້ຈັກເຮົາຫັ້ນນະ ອັນນີ້ກໍຄືວ່າ ລາງເທື່ອນ້ອງໆເນາະ ຫຼືວ່າເພື່ອນໆຢູ່ທຳງານໃນປະເທດໄທ ເຂົາເຫັນເຮົາຊັບພອດໂຮງຮຽນນີ້ ເຂົາກໍອາດຊິຊັບພອດໂຮງຮຽນບ້ານເຂົາ ແບບນັ້ນແຫຼະ ເຈດຕະນາແບບນັ້ນແຫຼະ ບໍ່ປູ ສົມມຸດວ່າ ເນາະ ຄັ້ງນີ້ ສົມມຸດເຮັດໂຮງຮຽນບ້ານຊຸມເຮົາ ແມ່ນ ຄັ້ງໜ້າຄົນອື່ນເຂົາອາດຈະຢາກເຮັດແບບນັ້ນກໍໄດ້ ເຂົາລວມກັນເຂົາເຮັດງານສີ່ຫ້າຄົນແບບນີ້ເນາະ ແມ່ນໆໆ ເຂົາກໍໂຮງຮຽນບ້ານເຂົາ ກໍຄືເປັນການ ເຮົາກໍໄດ້ເຫັນເນາະ ຈາກປະເທດໄທເພິ່ນເຮັດຫຍັງໃຫ້ເຮົາເຫັນເນາະ ອັນນີ້ເຮົາກໍສິ່ງເລັກໆນ້ອຍໆກໍປະກອບສ່ວນກັນກໍເຮັດ ສ່ຳທີ່ມີໃຫ້ສັງຄົມມັນໜ້າຢູ່ ໃນມ.ຕົ້ນເວົ້າແຫຼະ ແມ່ນໆໆ ເນາະ ໜ້າຈະຝາກໄວ້ປະມານນີ້ເນາະເພື່ອນເນາະ ໂອເຄ ຝາກ FC ໄວ້ປະມານນີ້ເນາະທຸກຄົນເນາະ ກໍຄືລໍຕິດຕາມບ່າວຕົ້ນເນາະ ຊິກັບໄປແນ່ໆວັນທີ 26 ນີ້ເນາະ ແລ້ວກໍບ່າວຍອດຢູ່ທາງບ້ານເນາະ ສຳລັບຄລິບວິດີໂອນີ້ກໍຝາກໄວ້ປະມານນີ້ເນາະທຸກຄົນເນາະ ກໍລາ FC ໄປກ່ອນ ສະຫວັດດີຄັບ ສະຫວັດດີຄັບ ສະຫວັດດີ ສະບາຍດີ ຂອບຄຸນຂອບໃຈຫຼາຍໆເດີ ຂອບຄຸນຫຼາຍໆແທນນ້ອງໆ ຖືວ່າ ຄລິບຫຼາຍແທ້ ຈັກນາທີ ໂອ້ 3 ຊົ່ວໂມງ.